ເຄີຍບໍ່? ພະຍາຍາມເຕັມທີ່ແລ້ວ, ແຕ່ຊີວິດບໍ່ເຄີຍໄປໃສ. ໜຶ່ງ, ເພາະເຈົ້າພະຍາຍາມແບບເດີມໃນບັນຫາແບບໃໝ່. ຫຼາຍຄົນຕັ້ງໃຈຫຼາຍ, ແຕ່ໃຊ້ຊີວິດແບບເກົ່າທີ່ເຄີຍໄດ້ຜົນໃນອະດີດ, ຈົນລືມໄປວ່າໂລກປ່ຽນໄວກວ່າເດີມຫຼາຍເທົ່າ. ສອງ, ເພາະໄປໂຟກັສແຕ່ຄວາມຫຍຸ້ງ, ບໍ່ແມ່ນຄວາມສຳຄັນ. ພະຍາຍາມທັງວັນ, ແຕ່ບໍ່ໄດ້ໃນສິ່ງທີ່ພາເຈົ້າໄປຂ້າງໜ້າ. ພໍຮູ້ໂຕອີກທີຄືເມື່ອຍ, ແຕ່ບໍ່ໃກ້ເປົ້າໝາຍຂຶ້ນເລີຍ. ສາມ, ເພາະເຈົ້າລົງແຮງຫຼາຍ, ແຕ່ບໍ່ເຄີຍຢຸດປະເມີນຕົວເອງ. ຕັ້ງໜ້າເຮັດຈົນບໍ່ໄດ້ຍ້ອນເບິ່ງວ່າທີ່ເຮັດຢູ່ມັນແມ່ນຫຼືບໍ່. ສຸດທ້າຍກໍວົນຢູ່ຮູບແບບເດີມຊ້ຳໆ. ສີ່, ເພາະເຈົ້າເຮັດຕາມຄົນອື່ນຫຼາຍກວ່າຕາມຕົວເອງ. ສັງຄົມບອກເຮັດແບບນີ້, ທຸກຄົນເຮັດແບບນັ້ນ, ເລີຍເຮັດຕາມ, ໂດຍບໍ່ເຄີຍຖາມວ່າມັນເໝາະກັບເຮົາແທ້ບໍ່. ຫ້າ, ເພາະເຈົ້າບໍ່ກ້າຕັດສິ່ງເກົ່າອອກ. ບາງຄັ້ງຊີວິດບໍ່ໄປໃສ, ເພາະຍັງຈັບສິ່ງທີ່ຄວນປ່ອຍ, ເຊັ່ນ ວຽກທີ່ບໍ່ພັດທະນາ, ຄົນທີ່ບໍ່ສະໜັບສະໜູນ, ຄວາມຄິດທີ່ດຶງເຮົາຖອຍຫຼັງ. ຫົກ, ເພາະເຈົ້າພະຍາຍາມໃນທິດທາງຜິດ. ພະຍາຍາມໜັກສ່ຳໃດກໍບໍ່ເຫັນຜົນ, ຖ້າເຈົ້າກຳລັງເດີນໄປທາງຜິດ. ແລະ ເຈັດ, ເພາະເຈົ້າລືມໃຫ້ໂອກາດຕົວເອງເລີ່ມໃໝ່. ພະຍາຍາມຈົນເມື່ອຍ, ແຕ່ບໍ່ເຄີຍອະນຸຍາດໃຫ້ຕົວເອງປ່ຽນວິທີ, ເລີຍບໍ່ເຄີຍໄດ້ເລີ່ມແບບທີ່ດີກວ່າ.